ມາ ສະບາຍດີທຸກຄົນ. ມື້ນີ້ມາເຮັດຄລິບກ່ຽວກັບການຕັ້ງລະຫັດບັດ ATM ເນາະ. ສ່ວນຫຼາຍກໍໜ້າຈະມີຫຼາຍຄລິບ ຫຼາຍຄົນເຮັດລະ ແຕ່ວ່າຖ້າຜູ້ໃດເລື່ອນມາເຫັນເນາະ ມາເຫັນ ຫຼືວ່າເປັນໝູ່ເປັນເພື່ອນທີ່ບໍ່ທັນໄດ້ເຮັດ ກໍລອງກົດເບິ່ງເນາະ. ຂ້າພະເຈົ້າຈະເຮັດ ຜູ້ທີ່ມີແອັບ BCR One ເນາະ ຢາກຕັ້ງລະຫັດບັດ ATM ໄປກົດເງິນນະ ລືມລະຫັດບັດບໍ່ ປະມານນີ້ເນາະ. ແລ້ວເຮົາມາຕັ້ງຜ່ານແອັບ BCR One ເດີ ໂຕນີ້. ໜຶ່ງມາໃຫ້ທຸກຄົນເຂົ້າແອັບ BCR One ກ່ອນເນາະ. ຂ້າພະເຈົ້າເຂົ້າແລ້ວ ດຽວລັອກເອົາ ລັອກອິນໃໝ່ກ່ອນເນາະ. ເຂົ້າມາແອັບ BCR One ແລ້ວເນາະ. ຂ້າພະເຈົ້າມີຫຼາຍບັດເນາະ. ຂ້າພະເຈົ້າຈະສາທິດກໍຄືຈະເປັນບັດກົດເງິນ ເປັນບັດ ATM ເນາະ ຈະເປັນບັດ ເຂົ້າບັດ ATM ເລີຍເນາະ. ໃຫ້ເລື່ອນລົງດ້ານລຸ່ມເດີ ລຸ່ມສຸດເນາະ ຈະຂຽນຄຳວ່າຕັ້ງຄ່າບັດເນາະ. ໃຫ້ທຸກທ່ານເຫັນເນາະ ຕັ້ງຄ່າບັດ ກົດເຂົ້າໄປ. ຂັ້ນຕອນນີ້ເນາະ ມັນຈະມີສອງໂຕເນາະ. ໂຕທີໜຶ່ງແມ່ນປົດລັອກ ກົດລະຫັດຜິດ ແມ່ນໝາຍຄວາມວ່າທຸກທ່ານທີ່ກົດບັດ ATM ໄປແລ້ວເນາະ ໃນມື້ໜຶ່ງຫັ້ນນະ ຕິດຕໍ່ກັນສາມຄັ້ງ ກົດຜິດ ບັດຈະຖືກລັອກເນາະ ກົດບໍ່ໄດ້. ແລ້ວມາເຂົ້າປົດລັອກຢູ່ບ່ອນນີ້ເນາະ. ໂຕທີສອງ ເຮົາຈະມາເວົ້າກັນໂຕນີ້ເນາະ ແມ່ນຕັ້ງລະຫັດບັດໃໝ່ເນາະ. ໃຫ້ກົດເຂົ້າໄປເລີຍເນາະ ຕັ້ງລະຫັດບັດໃໝ່. ໃນໜ້ານີ້ເພິ່ນຈະແຈ້ງເຕືອນວ່າເນາະ ໃນການຕັ້ງລະຫັດບັດຄັ້ງໜຶ່ງ ມັນຈະເສຍຄ່າທຳນຽມຢູ່ 10,000 ກີບເນາະ. ອັນນີ້ແມ່ນເປັນຄ່າທຳນຽມທີ່ຈະໄດ້ຫັກເອົາບັນຊີຂອງທ່ານເນາະ. ກົດຕໍ່ໄປ. ມາໜ້ານີ້ເນາະ ມັນຈະມີສອງອອບຊັນໃຫ້ເລືອກເນາະ. ໂຕທີໜຶ່ງແມ່ນຢືນຢັນດ້ວຍການສະແກນໃບໜ້າ ກໍຄືຜູ້ທີ່ບໍ່ມີເບີໂທເນາະ ທີ່ຜູກໄວ້ກັບທະນາຄານຫັ້ນເນາະ ແມ່ນໃຫ້ສະແກນໃບໜ້າເນາະ. ຂ້າພະເຈົ້າຈະມາສາທິດນີ້ແມ່ນຈະຢືນຢັນດ້ວຍໂຕ OTP ເນາະ ການສົ່ງລະຫັດເຂົ້າເບີໂທເນາະ ໂຕທີສອງ. ໃນເມື່ອກົດເຂົ້າໄປແລ້ວເນາະ ຈະມີລະບົບສົ່ງລະຫັດໃຫ້ເນາະ ເຂົ້າມາເບີໂທ. ສົ່ງມາແລ້ວເນາະ ຈະເປັນລະຫັດເນາະ. ກົດລະຫັດທີ່ສົ່ງໃຫ້ໃສ່ເນາະ. ຖ້າຜູ້ໃດ ຂັ້ນຕອນນີ້ແມ່ນໃຫ້ຢືນຢັນວ່າແຕ່ລະຄົນຕ້ອງເປັນເບີໂທທີ່ຜູກໄວ້ກັບທະນາຄານເນາະ. ຕອນນີ້ເຮົາໄປອອກບັດ ATM ເນາະ ເປັນທີ່ເຮົາໄປແຈ້ງເບີກັບເຈົ້າໜ້າທີ່ທະນາຄານຫັ້ນ ມັນຈະໄດ້ສົ່ງລະຫັດໃຫ້. ຖ້າວ່າຜູ້ໃດບໍ່ມີເບີ ແມ່ນແນະນຳໃຫ້ເປັນສະແກນໃບໜ້າເດີ. ກົດຕໍ່ໄປມາຂັ້ນຕອນນີ້ເນາະ ໃຫ້ຕັ້ງລະຫັດຫົກໂຕເນາະ. ອັນນີ້ເປັນລະຫັດກົດເງິນຕູ້ ATM ເດີ ລະຫັດບັດ ATM ເນາະ. ຂ້າພະເຈົ້າຈະໃສ່ຫົກໂຕເນາະ. ກົດຕໍ່ໄປເນາະ ລະບົບຈະໃຫ້ຢືນຢັນຕື່ມເທື່ອໜຶ່ງເນາະ. ກົດຄືກັນເດີ ລະຫັດເນາະ ອັນນີ້ຢືນຢັນ. ຂັ້ນຕອນນີ້ແມ່ນລະບົບຈະໃຫ້ເລືອກບັນຊີທີ່ຈະຕັດເງິນ 10,000 ກີບໃນການອອກລະຫັດຄັ້ງໜຶ່ງເນາະ. ຂ້າພະເຈົ້າເລືອກເງິນກີບ. ຮອດຂັ້ນຕອນນີ້ແມ່ນກົດຢືນຢັນເນາະ ລະບົບຈະຖືວ່າສຳເລັດໃນການຕັດເງິນເນາະ ແລ້ວກໍໃຫ້ຜູ້ທີ່ອອກລະຫັດໃໝ່ໄປໃສ່ລະຫັດທີ່ເຮົາໄດ້ຕັ້ງໄປຫົກຕົວເລກເນາະ ສາມາດໄປກົດເງິນໄດ້ເລີຍເນາະ. ເອົາ ແຕ່ລະຄົນທີ່ເຫັນເນາະ ກໍສາມາດກົດແຊ ກົດຕິດຕາມເບິ່ງເນາະ ແຊໃຫ້ໝູ່ເພື່ອນໄດ້ຮັບຮູ້ໄດ້. ຖ້າວ່າມີຫຍັງສົນໃຈກໍສາມາດຄອມເມັນໃຕ້ຄລິບໄດ້ເດີເນາະ ຫຼືວ່າສອບຖາມມາທາງຄອມເມັນໄດ້ເນາະ. ຂ້າພະເຈົ້າຍິນດີຕອບ. ຂໍຂອບໃຈ.